ກະຊວງປ້ອງກັນຄວາມສະຫງົບໄດ້ຈັດພິທີປະກາດເລື່ອນຊັ້ນ ແລະ ປະດັບຊັ້ນໃຫ້ນາຍຕຳຫຼວດຂັ້ນນຳພາບັນຊາ ຈຳນວນ 29 ທ່ານ, ຍິງສອງທ່ານ ໃນວັນທີ 23 ກໍລະກົດ 2026 ເປັນປະທານ ແລະ ປະດັບຊັ້ນໂດຍ ພົນໂທ ວັນທອງ ກອງມະນີ ຄະນະເລຂາທິການສູນກາງພັກ, ລັດຖະມົນຕີກະຊວງປ້ອງກັນຄວາມສະຫງົບ, ມີຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າກົມໃຫຍ່, ຫ້ອງວ່າການ, ກອງບັນຊາການ, ວິທະຍາຄານ, ຕາງໜ້າກົມກອງອ້ອມຂ້າງກະຊວງປ້ອງກັນຄວາມສະຫງົບນະຄອນຫຼວງວຽງຈັນ ແລະ ນາຍຕຳຫຼວດທີ່ໄດ້ຮັບການເລື່ອນຊັ້ນເຂົ້າຮ່ວມ. ທ່ານ ທົງສັກ ກົມມະເມືອງ ຮອງຫົວໜ້າກົມຄຸ້ມຄອງພະນັກງານ ຄະນະຈັດຕັ້ງສູນກາງພັກ ໄດ້ຜ່ານດຳລັດຂອງທ່ານນາຍົກລັດຖະມົນຕີ ວ່າດ້ວຍການເລື່ອນຊັ້ນໃຫ້ນາຍຕຳຫຼວດຂັ້ນນຳພາບັນຊາຂອງກະຊວງປ້ອງກັນຄວາມສະຫງົບ. ໃນນີ້ມີພັນເອກ ນາງ ຄຳແສງ ທຳມະວົງ, ພັນເອກ ແປງສີ ສົມພອນເທວາ, ພັນເອກ ຕຸ້ຍ ວິໄລ ຄຳພອນ, ພັນເອກ ບຸນລ້ຽງ ໄຊຍະຈັກ, ພັນເອກ ແສງສະຫວັນ ຄົມທະວົງ, ພັນເອກ ສາຄອນ ແກ້ວປະເສີດ, ພັນເອກ ວຽງສະຫວັນ ວິລະວົງ, ພັນເອກ ສຸກສະຫວັນ ວິລະວົງ, ພັນເອກ ສັນຍາ ອິນທະວົງ, ພັນເອກ ດາລິນ ສຸດາຈັນ, ພັນເອກ ວັນປະດິດ ຈັນທະວົງ, ພັນເອກ ພູເຂົາ ນວນວົງສາ, ພັນເອກ ນາງ ຄຳເສົາ ມີໄຊຍະລາດ, ພັນເອກ ພຸດທອນ ສົມມະນີວັນ, ພັນເອກ ຈັນປະເສີດ ສີພັນດອນ, ພັນເອກ ພົມມະ ຂຸນປັນຍາ, ພັນເອກ ສີສຸພັນ ຈັນທະວົງ, ພັນເອກ ສີສຸພັນ ແສງວົງໄຊ, ພັນເອກ ພູວັນ ອິນໄພຍະລາດ, ພັນເອກ ສຳລານ ຂັນຊະນະ, ພັນເອກ ຖາວອນ ແກ້ວປະເສີດ, ພັນເອກ ແສງພະຈັນ ແສງວົງໄຊ, ພັນເອກ ບົວພາ ໝື່ນສຸພົມ, ພັນເອກ ສີວິໄລ ວົງພົມ, ພັນເອກ ໄພສອນ ສີຫາໄຊ, ພັນເອກ ຈັນທະສອນ ສີຫາວົງ, ພັນເອກ ຄຳພອນ ຄຳເພັງໄຊ, ພັນເອກ ຄຳພັນ ນັນທະວົງ ແລະ ພັນເອກ ລັດສະໝີ ຟອງສະຫວັນ. ຂ້າພະເຈົ້າ ພັນເອກ ນາງ ຄຳແສງ ທຳມະວົງ ຮອງຫົວໜ້າກົມສື່ມວນຊົນ. ຄັນຊັ້ນມື້ນີ້ກະແມ່ນມື້ໜຶ່ງທີ່ມີຄວາມໝາຍສຳຄັນ ສຳລັບຂ້າພະເຈົ້າກະມີຄວາມຮູ້ສຶກ ແລະ ພາກພູມໃຈເປັນຢ່າງຍິ່ງຫັ້ນແຫຼະ ທີ່ການນຳກະຊວງປ້ອງກັນຄວາມສະຫງົບໄດ້ຈັດຕັ້ງພິທີປະກາດ ແລະກະປະດັບຊັ້ນພັນເອກໃຫ້ແກ່ຂ້າພະເຈົ້າ, ເຊິ່ງຕະຫຼອດໄລຍະຜ່ານມາ ການນຳກະຊວງປ້ອງກັນຄວາມສະຫງົບ ກໍຄືກົມໃຫຍ່ການເມືອງ ກໍແມ່ນໄດ້ເອົາໃຈໃສ່ໃນການປະຕິບັດນະໂຍບາຍຕໍ່ນາຍ ແລະ ພົນຕຳຫຼວດຢ່າງທົ່ວເຖິງເນາະ, ເຊິ່ງວ່າຄຽງຄູ່ກັບການປະຕິບັດວຽກງານວິຊາສະເພາະ ທາງການຈັດຕັ້ງຂັ້ນເທິງກໍໄດ້ໃຫ້ຄວາມສຳຄັນ ແລະກະບໍ່ໄດ້ລົດລະຕໍ່ວຽກງານການປະຕິບັດນະໂຍບາຍຕໍ່ນາຍ ແລະ ພົນຕຳຫຼວດທີ່ປະຕິບັດໜ້າທີ່ວຽກງານປ້ອງກັນຄວາມສະຫງົບ. ຂໍສະແດງຄວາມຮູ້ບຸນຄຸນ ແລະ ຂອບໃຈຢ່າງສູງຕໍ່ການນຳກົມໃຫຍ່ການເມືອງ ກໍຄືກະຊວງປ້ອງກັນຄວາມສະຫງົບ ຕະຫຼອດຮອດນາຍ ແລະ ພົນຕຳຫຼວດໃນກຳລັງປ້ອງກັນຄວາມສະຫງົບ, ເຊິ່ງຕະຫຼອດໄລຍະຜ່ານມາກໍແມ່ນໄດ້ໃຫ້ການຊ່ວຍເຫຼືອອຸ້ມຊູ ແລະ ກໍ່ສ້າງກຳລັງປ້ອງກັນຄວາມສະຫງົບ, ເວົ້າລວມ ເວົ້າສະເພາະກໍຄືກໍ່ສ້າງຂ້າພະເຈົ້າໃຫ້ມີການເຕີບໃຫຍ່ຂະຫຍາຍຕົວຈົນມາຮອດປັດຈຸບັນນີ້ເນາະ. ແລະ ອີກບັນຫາໜຶ່ງກໍຂໍສະແດງຄວາມຂອບອົກຂອບໃຈຕໍ່ການສະໜັບສະໜູນຂອງນາຍ ແລະ ພົນຕຳຫຼວດທົ່ວກົມສື່ມວນຊົນ ທີ່ໄດ້ເອົາໃຈໃສ່ ແລະກະຊ່ວຍເຫຼືອເປັນກຳລັງໃຈໃຫ້ທຸກສິ່ງທຸກຢ່າງ, ບໍ່ວ່າການປະຕິບັດໜ້າທີ່ວຽກງານບາງຄັ້ງຈະພົບຄວາມຫຍຸ້ງຍາກ, ພົບອຸປະສັກ, ແຕ່ວ່າອ້າຍນ້ອງກໍຢູ່ຄຽງຂ້າງ ແລະກະເຮັດໃຫ້ວຽກງານຂອງພວກເຮົາສຳເລັດໜ້າທີ່ໄປດ້ວຍດີ ຕາມການຈັດຕັ້ງໄດ້ມອບໝາຍໃຫ້. ຂ້າພະເຈົ້າ ພັນເອກ ສີວິໄລ ວົງພົມ ຫົວໜ້າຫ້ອງການເມືອງ ກອງບັນຊາການປ້ອງກັນສູນກາງ. ມື້ນີ້ຂ້າພະເຈົ້າມີຄວາມຮູ້ສຶກພາກພູມໃຈ ແລະ ດີໃຈເປັນຢ່າງຍິ່ງ ທີ່ໄດ້ຮັບການເລື່ອນຊັ້ນໃນມື້ນີ້. ການເລື່ອນຊັ້ນໃນມື້ນີ້ແມ່ນການປະຕິບັດນະໂຍບາຍຂອງພັກລັດທີ່ມີຕໍ່ນາຍ ແລະ ພົນຕຳຫຼວດໃນກຳລັງປ້ອງກັນຄວາມສະຫງົບ. ເວົ້າສະເພາະໃນກຳລັງປ້ອງກັນສູນກາງຂອງພວກເຮົາກໍໄດ້ຮັບການເລື່ອນຊັ້ນເນາະ. ການເລື່ອນຊັ້ນມື້ນີ້ແມ່ນການຝຶກຝົນຫຼໍ່ຫຼອມຕົນເອງທາງດ້ານຄຸນສົມບັດສິນທຳປະຕິບັດ ໃນການເຮັດໜ້າທີ່ວຽກງານການເມືອງໃຫ້ສຳເລັດໃນຫຼາຍດ້ານເນາະ. ອັນທີສອງ ແມ່ນການຝຶກຝົນຫຼໍ່ຫຼອມຕົນເອງເນາະ ມີນ້ຳໃຈບໍລິສຸດສັດຊື່ຕໍ່ຜູ້ນຳພັກລັດ, ມີຄວາມຈົງຮັກພັກດີຕໍ່ປະເທດຊາດ, ຕໍ່ປະຊາຊົນບັນດາເຜົ່າ. ອັນທີສາມ ມີຄວາມສາມັກຄີພາຍໃນຢ່າງແໜ້ນແຟ້ນ. ເນາະ, ມີຄວາມຮັກແພງຊ່ວຍເຫຼືອເຊິ່ງກັນແລະກັນ ພາຍໃນຂອງພວກເຮົາເປັນຢ່າງດີເນາະ. ການເລື່ອນຊັ້ນມື້ນີ້ ຂ້າພະເຈົ້າກໍໃຫ້ຄຳໝັ້ນສັນຍາວ່າ ຈະນຳເອົາເນື້ອໃນຈິດໃຈທີ່ທ່ານລັດຖະມົນຕີກະຊວງປ້ອງກັນຄວາມສະຫງົບໄດ້ໃຫ້ຄຳໂອວາດຕັກເຕືອນເນາະ, ນຳເອົາເນື້ອໃນຈິດໃຈໄປປັບປຸງໃນກົມກອງຂອງຕົວເອງ ໃຫ້ມີຄວາມເຂັ້ມແຂງໜັກແໜ້ນຂຶ້ນຕື່ມເນາະ, ນຳເອົາເນື້ອໃນຈິດໃຈໄປຜັນຂະຫຍາຍເຂົ້າສູ່ກົມກອງວິຊາສະເພາະແຕ່ລະລະບົບ ໃຫ້ມີຄວາມເຂັ້ມແຂງໜັກແໜ້ນເນາະ. ຂໍຂອບໃຈ.